ສະບາຍດີ, ຂ້າພະເຈົ້າຊື່ທ້າວຄຳສຸກ, ເປັນທີ່ປຶກສາການຂາຍຢູ່ເຊຟໂຣເລັກເຕ້ 2. Audio Jungle. ລົດກະບະຕາມທ້ອງຕະຫຼາດທຸກລຸ້ນທຸກຍີ່ຫໍ້ ຈະຈັບກຸ່ມລູກຄ້າທີ່ແຕກຕ່າງກັນ ເຊັ່ນ ລົດນ້ຳໜັກເບົາ ເພື່ອເຮັດໃຫ້ລົດປະຢັດນ້ຳມັນ, ເນັ້ນການຂັບຂີ່ໃນຕົວເມືອງ ຫຼື ຂັບຂີ່ທົ່ວໄປ. ລົດກະບະເຊຟໂຣເລັກຄັນນີ້ເປັນລົດສາຍພັນອາເມລິກາ ເຊິ່ງຈະເນັ້ນການໃຊ້ງານ, ງານບຸກ, ງານລຸຍ ຫຼືວ່າງານໜັກຕ່າງໆ, ເຊິ່ງຈະມີຈຸດເດັ່ນກໍຄືເຄື່ອງຈັກທີ່ໃຫ້ກຳລັງແຮງບິດສູງສຸດຕໍ່ຮອບ ແລະ ລະບົບຊ່ວງລ່າງທີ່ມີຮາກຖານຈາກລຸ້ນ Z71 ເຊິ່ງມີການອອກແບບລະບົບຊ່ວງລ່າງແບບອອຟໂຣດທີ່ມີຊື່ສຽງຂອງລົດເຊຟໂຣເລັກ. ລົດກະບະເຊຟໂຣເລັກໂຄໂລຣາໂດ ຈັກ 2005 ຊີຊີ ເທີໂບດີເຊວ ໃຫ້ແຮງບິດສູງສຸດເຖິງ 380 ນິວຕັນແມັດ, ຮອບຈັກ 2000 ຮອບຕໍ່ວິນາທີ. ແຮງບິດທີ່ຮອບ 2000 ນີ້ຈະຊ່ວຍໃຫ້ເລັ່ງແຊງ ຫຼື ຂຶ້ນຄ້ອຍໂດຍໃຊ້ຮອບຕ່ຳ ແລະ ປະຢັດນ້ຳມັນສູງເຖິງ 16 ກິໂລແມັດຕໍ່ລິດ. ຖືວ່າເປັນລົດມີຄວາມປະຢັດນ້ຳມັນຫຼາຍ, ຍັງມີລະບົບຄວາມປອດໄພສູງ, ເໝາະສົມສຳລັບການໃຊ້ໃນການເດີນທາງໄກ, ບໍ່ວ່າຈະເປັນຊ່ວງເວລາລະດູຝົນ, ທາງປຽກ, ທາງມື່ນ ຫຼືວ່າທາງກັນດານ. ລົດກະບະຄັນນີ້ກໍຈະພາທ່ານເດີນທາງດ້ວຍຄວາມປອດໄພ, ຍ້ອນມັນມີລະບົບຕົວຊ່ວຍເລື່ອງເບກ ເຊັ່ນ ລະບົບ ABS, EBD, EBA, TSC, ESP ເປັນຕົວເສີມຊ່ວຍລະບົບເບກກະທັນຫັນ, ລະບົບກະຈົກອັດຕະໂນມັດສີ່ດ້ານກັນໜີບມື. ນອກຈາກນີ້ແລ້ວຍັງມີລະບົບຊ່ວຍລະບາຍອາກາດໃນລົດ ເຊັ່ນ ເປີດປະຕູມັນຈະເລື່ອນລົງເອງ. ທ່ານສາມາດຕິດຕໍ່ທີ່ປຶກສາການຂາຍ ຫຼື ໂຕຂ້າພະເຈົ້າເອງໄດ້ທີ່ເບີ 78999946.